ສະບາຍດີ, ຂ້າພະເຈົ້າ ອຳໄພ ບຸນມະນີ. ມື້ນີ້ເຮົາຈະມາຮຽນວິທີການຕອບລູກຄ້າເນາະ ທີ່ລູກຄ້າທັກມາທາງເພຈຂອງເຮົາເນາະ. ຕົວຢ່າງ ມີລູກຄ້າຄົນນີ້ເນາະ ທັກເຂົ້າມາໃນເພຈ ແຟນເພຈຂອງເຮົາເນາະ, ລູກຄ້າຈະຖາມວ່າ ເອົາໂປໜຶ່ງ ເອົາຫົກແຖມໜຶ່ງເນາະ, ສົນໃຈສັ່ງຊື້ລາຄາເທົ່າໃດເນາະ. ແລ້ວເຮົາໄປຕອບແບບນີ້ເນາະ 95 ນີ້, ອັນນີ້ຄືການຕອບແບບຜິດເນາະ, ຈະເຮັດໃຫ້ລູກຄ້າອ່ານແລ້ວເຂົາບໍ່ຊື້ເນາະ. ສະນັ້ນໃນການຕອບລູກຄ້າເນາະ ເຮົາບໍ່ຄວນທີ່ຈະຕອບແບບນີ້ເນາະ. ເພາະວ່າເປັນຫຍັງເຮົາຕອບແບບນີ້? ຖ້າເຮົາຕອບແບບນີ້ປຶບ ລູກຄ້າຈະບອກວ່າສິນຄ້າຂອງເຮົາມັນແພງເນາະ, ມັນແພງ. ເພາະວ່າຫຍັງ? ເພາະວ່າເຮົາຕອບແບບນີ້ເນາະ ມັນຈະເຮັດໃຫ້ລູກຄ້າບໍ່ເຫັນຄຸນຄ່າໃນຜະລິດຕະພັນຂອງເຮົາ. ສະນັ້ນເຮົາຕ້ອງສ້າງມູນລະຄ່າຜະລິດຕະພັນຂອງເຮົາກ່ອນທີ່ຈະຕອບແບບນີ້ເນາະ. ສະນັ້ນໜ້າທີ່ຂອງເຮົາກໍຄືໃຫ້ເຮົາຕອບແບບນີ້ເນາະ, ໃຫ້ເຮົາຕອບຄຳວ່າ ສະບາຍດີ ລູກຄ້າມີບັນຫາກ່ຽວກັບຫຍັງ? ບອກອາການໃຫ້ເຮົາແດ່ເນາະ, ລູກຄ້າເປັນມາດົນແລ້ວບໍ່ເນາະ. ອັນນີ້ຄືຄຳຖາມທີ່ເຮົາຕ້ອງຖາມລູກຄ້າເນາະ. ຖ້າລູກຄ້າອ່ານແລ້ວຍັງບໍ່ຕອບເນາະ, ເຮົາກໍໃຫ້ຖາມຄຳວ່າ ລູກຄ້າຢູ່ແຂວງໃດເນາະ. ຖ້າລູກຄ້າຕອບມາ ສະແດງວ່າເຂົາມີການສົນທະນາລະຫວ່າງເຮົາເນາະ. ຖ້າເຂົາຕອບມາ ເຂົາບອກວ່າອາການເປັນແບບນັ້ນແບບນີ້ເນາະ, ຢູ່ແຂວງນັ້ນແຂວງນີ້, ເຮົາກໍອາດຈະຕອບຄຳວ່າ ຂໍເບີລູກຄ້າແດ່ ເພື່ອທີ່ຈະໃຫ້ໂທໄປໃຫ້ຄຳແນະນຳເນາະ, ຂໍເບີຕິດຕໍ່ແດ່ເນາະ ເພື່ອຈະໂທໃຫ້ຄຳແນະນຳ. ນີ້ ເຮົາອາດຈະຂຽນເພີ່ມແບບນີ້ໃສ່ເນາະ. ນີ້ຄືການປິດການຂາຍເນາະ, ບໍ່ໃຫ້ຕອບແບບເມື່ອກີ້ເນາະ, ຕອບແບບ 95 ເລີຍ. ແບບນີ້ມັນຈະເຮັດໃຫ້ເຮົາປິດການຂາຍລູກຄ້າບໍ່ໄດ້. ເອົາ ສະນັ້ນຝາກເລື່ອງນີ້ເປັນເລື່ອງທີ່ສຳຄັນເນາະ, ເພາະວ່າຖ້າຕອບລູກຄ້າບໍ່ໄດ້ ຈະເຮັດໃຫ້ເຮົາເສຍຄ່າໂຄສະນາ, ເສຍງົບປະມານຕ່າງໆໄປຟຣີໆເນາະ. ຂໍຂອບໃຈ.